ເລື່ອງເລົ່າດີໃຈ ແລະ ເສຍໃຈ. ຊີວິດຂອງທຸກຄົນມີຄວາມແຕກຕ່າງກັນໄປ, ບໍ່ວ່າຈະເປັນເລື່ອງດີໃຈ ແລະ ເສຍໃຈ. ດຽວຈະເລົ່າເລື່ອງດີໃຈ ແລະ ເສຍໃຈ ເພື່ອຄວາມບັນເທີງກັນແລ້ວກັນ. ເລື່ອງນີ້ກໍມີຢູ່ວ່າ ຊາວນາຄົນໜຶ່ງມີຊີວິດ ມີການເປັນຢູ່ຢ່າງຍາກລຳບາກ ເພາະວ່ານາທີ່ດຳແລ້ວໄດ້ຂາດນ້ຳ ແລະ ແຫ້ງແລ້ງ. ຢູ່ມາມື້ໜຶ່ງຝົນໄດ້ຕົກຢ່າງກັບປາຕິຫານ, ຊາວນາກໍໄດ້ດີໃຈ, ດີໃຈໄປດີໃຈມາ, ໄປໄດ້ສັກພັກໜຶ່ງ ນ້ຳຕາກໍເລີ່ມອອກມາ, ຊາວນາໄດ້ຮ້ອງໄຫ້ເສຍໃຈ, ໂອ້ຍ ເພາະວ່າຝົນທີ່ຕົກໄດ້ສະສົມເລື້ອຍໆ ຈົນວ່າຖ້ວມນາ, ຖ້ວມນາຍັງບໍ່ພໍ, ຖ້ວມຮອດຫຼັງຄາເຮືອນ, ຖ້ວມບ້ານຖ້ວມເມືອງ, ຈັ່ງແມ່ນໂພດ. ໂອ້ຍ ເລື່ອງເລົ່າທີ່ເລົ່າມານີ້ກໍເປັນເລື່ອງສົມມຸດ, ຢ່າເກັບໄປຄິດໃຫ້ມັນໜັກຫົວ. ເອົາລະ ຄລິບກໍຈົບກັນພຽງເທົ່ານີ້. ບາຍ.